ສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ ແອນນາຂໍເປັນກຳລັງໃຈໃຫ້ທຸກທ່ານສຸຂະພາບແຂງແຮງ. ດຽວນີ້ພະຍາດໂຄວິດກຳລັງລະບາດໃນປະເທດລາວເຮົາ. ສະນັ້ນ ຂໍໃຫ້ທຸກທ່ານຈົ່ງຮັກສາອະນາໄມ ເວລາຊິກິນເຂົ້າ ໃຫ້ລ້າງມືໃສ່ເຈວ ແລ້ວກໍລ້າງສະບູແດ່. ຂໍໃຫ້ນາຍໝໍ, ຕຳຫຼວດ, ທະຫານ, ພະນັກງານທຸກໆທ່ານ ຈົ່ງມີແຕ່ສຸຂະພາບແຂງແຮງ. ຂໍໃຫ້ໂຄວິດຫາຍໄວໆຈາກປະເທດລາວເຮົາ. ນີ້ແອນນາຂໍເປັນກຳລັງໃຈໃຫ້ທຸກທ່ານເອີຍ. ໂຄວິດນີ້ຮ້າຍແຮງແຄ່ໃດ ທ່ານຈົ່ງເອົາໃຈໃສ່ຢູ່ແຕ່ໃນເຮືອນ ຢ່າອອກໄປນອກເດີ. ຢ້ານໂຄວິດຊິລະບາດໄປທົ່ວ. ສະນັ້ນ ຂໍໃຫ້ທຸກທ່ານຈົ່ງຢູ່ແຕ່ໃນເຮືອນ ຢ່າຟ້າວອອກໄປຫຼິ້ນ ໄປກິນເບຍກິນເຫຼົ້າ ເພາະວ່າໂຄວິດເປັນຕາຢ້ານອີ່